ບາຍດີ ສະບາຍດີທຸກຄົນຈ້າ. ມື້ນີ້ກໍມາພໍ້ກັບກຸ້ງເນາະ. ມື້ນີ້ກຸ້ງເນາະ ຊິມາເລົ່າວ່າ ຫຼັງຈາກທີ່ກຸ້ງເນາະ ໄດ້ລົງຄລິບເນາະ ວ່າໄດ້ໄປທ່ຽວງານວັດເນາະ. ງານວັດກໍຄືງານປະຈຳປີແຫຼະເນາະ. ເມື່ອວັນເສົາທີ່ຜ່ານມາ ກໍເປັນວັນພະເນາະ ແລ້ວກໍເປັນວັນມາຄະບູຊາເນາະ ເປັນວັນພະໃຫຍ່ພະຈັນເຕັມດວງເນາະ ຂຶ້ນ 15 ຄ່ຳເດືອນ 3 ເນາະ ນັ້ນເອງເນາະ ທີ່ວັດດອນເນາະ ທີ່ຢູ່ພະນັດ ທີ່ວ່າຢູ່ໃກ້ໆ ທີ່ວ່າກຸ້ງຢູ່ນັ້ນເອງເນາະ. ຖາມວ່າກຸ້ງໄປກັບຜູ້ໃດນະ? ກຸ້ງກໍໄປຜູ້ດຽວເນາະ ໄປນຳລົດນີ້ລະຈ້າ ໄປແບບໄປຜູ້ດຽວເນາະ. ຊິມາເລົ່າເນາະວ່າໄປເຫັນຫຍັງແດ່. ງານວັດເນາະ ເຂົາເຈົ້າແບບວ່າເປັນງານວັດດອນເນາະ ເນື່ອງຈາກວ່າວັດດອນນີ້ນະ ມັນກະແບບວ່າມັນຢູ່ໃນພະນັດນິຄົມເນາະ ເປັນແຖວນັ້ນ ເຂດນັ້ນຈະເປັນອຸດສາຫະກຳເນາະ ສ່ວນຫຼາຍຈະເປັນວ່າຄົນກະຊິຫຼາຍແດ່ເນາະ. ແລ້ວກະກຸ້ງກະໄດ້ໄປວັນພະແດ່ເນາະ ວັນມາຄະບູຊານັ້ນເອງເນາະ ວັນພະໃຫຍ່ເນາະ. ທຸກຄົນກະໄປວັດເນາະ ກະໄປຫຼາຍແຫຼະທຸກຄົນເນາະ ເພາະວ່າກຸ້ງຍັງບໍ່ທັນໄດ້ລົງຄລິບເນາະວ່າໄປຖ່າຍມານີ້ວ່າມັນຫຼາຍສ່ຳໃດ ເພາະວ່າວັດນີ້ເຕັມເລີຍແລ້ວເນາະທຸກຄົນ. ແລ້ວກະໄດ້ເຫັນຫຍັງແດ່ ມັນກະມີຫຼາຍຢ່າງເນາະ ບໍ່ວ່າເປັນເຄື່ອງຫຼິ້ນບໍ ເຫັນ ມັນກະມີຂອງກິນຂອງຂາຍ ມີໃຫ້ເຮົາແບບວ່າໄດ້ເລືອກເລີຍ ແບບວ່າໄປຍ່າງໄປຊົມເບິ່ງເນາະ. ກຸ້ງກະໄດ້ອັດຄລິບມາຝາກທຸກຄົນເນາະ ແລ້ວກະເຮົາກະຖາມວ່າຮູ້ສຶກຈັ່ງໃດເນາະ ແລ້ວກະຮູ້ສຶກດີໃຈເນາະ ເພາະວ່າເຮົາກະໄດ້ໄປທຳບຸນເນາະ ໄປກາບພະ ໄຫວ້ພະ ໄປຈຸດທູບຂໍພອນ ປິດທອງເນາະ ທີ່ເຂົາເຈົ້າແບບວ່າທາງວັດເພິ່ນໄດ້ຈັດນັ້ນນະ ເຮົາກະຮູ້ສຶກດີໃຈເນາະ. ແລ້ວກຸ້ງຫັ້ນໄດ້ໄປສອງມື້ເນາະ ມື້ວັນພະ ແລ້ວກະວັນເສົານັ້ນມື້ໜຶ່ງ ແລ້ວກະມື້ວານນີ້ເນາະ ວັນອາທິດເນາະ ກຸ້ງກະໄດ້ໄປອີກເທື່ອໜຶ່ງເນາະ. ເມື່ອວານນີ້ກະໄດ້ໄປທຳບຸນສັງຄະທານ ແລ້ວກະຮູ້ສຶກດີເນາະ ທີ່ແບບວ່າໄດ້ໄປ ຈັ່ງໃດເຮົາກະຍັງໄດ້ແບບວ່າໄປທຳບຸນຮ່ວມກັບເພິ່ນນະເນາະ. ຖາມວ່າຄົນຫຼາຍບໍ່? ຄົນນີ້ຫຼາຍເດີທຸກຄົນເນາະ ຫຼາຍ. ແລ້ວກະຊິຝາກເຖິງເນາະ ທຸກຄົນເນາະ ບໍ່ວ່າຊິໄປໃສເນາະ ຕອນນີ້ເນາະ ກໍຂໍໃຫ້ທຸກຄົນເນາະ ບໍ່ວ່າຊິໄປທ່ຽວ ຫຼືວ່າຊິໄປຕະຫຼາດ ຫຼືວ່າຊິໄປທາງໃດກໍແລ້ວແຕ່ເນາະ ຂໍໃຫ້ທຸກຄົນເນາະ ໃສ່ໜ້າກາກຜ້າອະນາໄມເນາະ ນັ້ນຄືໜ້າກາກທີ່ວ່າປິດຝຸ່ນປິດຫຍັງນັ້ນເອງເນາະ. ເນື່ອງຈາກວ່າກຸ້ງໄດ້ໄປງານວັດນີ້ສອງມື້ນີ້ ວັນແລກກະ ກ່ອນໜ້ານີ້ກຸ້ງກໍບໍ່ໄດ້ເປັນຫຍັງເນາະ ພໍຫຼັງຈາກທີ່ວ່າ ກະບໍ່ແມ່ນວ່າເວົ້າໃຫ້ບາບເນາະທຸກຄົນເນາະ ວ່າໄປວັດແລ້ວບໍ່ໄດ້ຫຍັງມາເນາະ ກະແບບວ່າກຸ້ງກະປິດໜ້າກາກເດ້ທຸກຄົນເນາະ. ໄປວັດກະສອງມື້ ສອງຄືນນັ້ນເອງເນາະ ກຸ້ງກະໄດ້ໄປເນາະ ສອງຄືນບໍ ກະຫຼັງຈາກທີ່ວ່າກຸ້ງກັບມານະ ກຸ້ງຮູ້ສຶກວ່າບໍ່ຄ່ອຍສະບາຍເນາະ ແບບທັງທີ່ໜ້າກາກ ເພາະວ່າຄົນ ໜ້າກາກອະນາໄມກຸ້ງກະໃສ່ຢູ່ແລ້ວເນາະ ວ່າໄປທາງໃດກຸ້ງກະຊິໃສ່ໜ້າກາກອະນາໄມຕະຫຼອດເນາະ ເພາະວ່າຊ່ວງນີ້ເນາະ ໄວຣັສຫຍັງຕາມເຫັນຂ່າວເນາະ ມັນກະແບບວ່າເປັນຕາຢ້ານເນາະ ເຮົາກະບໍ່ຮູ້ດອກວ່າໂລກ ຫຼືວ່າພະຍາດອີ່ຫຍັງມັນຊິເຂົ້າໂຕເຮົາໃນຍາມໃດເນາະ ເຮົາກະຕ້ອງກັນໄວ້ກ່ອນ. ແຕ່ເນື່ອງຈາກວ່າກຸ້ງນີ້ເນາະ ໄດ້ໄປງານວັດສອງວັນນີ້ເອງເນາະ ກໍຮູ້ສຶກແບບວ່າ ອຸ້ຍ ຮູ້ສຶກບໍ່ສະບາຍເນາະ ຕອນນີ້ກໍເຈັບຄໍຢູ່ເນາະທຸກຄົນເນາະ ມີອາການມີໄອນຳນະ ແຕ່ບໍ່ຮູ້ວ່າຊິຕິດໂລກມາອີ່ຫຍັງນຳເຂົາຫຼືບໍ່ ອັນນີ້ກໍຫັ້ນນະເນາະ. ແລ້ວກໍຂໍເນາະ ຝາກທຸກຄົນເນາະ ທີ່ວ່າ ບໍ່ວ່າທຸກຄົນຊິໄປທາງໃດເນາະ ບໍ່ວ່າຊິໄປຕະຫຼາດບໍ ຫຼືວ່າໄປທາງໃດກໍແລ້ວແຕ່ ກໍຢ່າລືມເນາະທຸກຄົນເນາະ ຢ່າລືມໃສ່ໜ້າກາກຜ້າອະນາໄມກັນເດີ ເພື່ອວ່າປ້ອງກັນໄວ້ກ່ອນເນາະ ກັນດີກວ່າແກ້ເນາະທຸກຄົນເນາະ. ເຖິງວ່າຊິແບບວ່າ ມັນແບບວ່າ ເອີຍ ແບບ ມັນອາດຊິມີລັກສະ ຖ້າເຮົາຕິດໄປແລ້ວນະ ໂລກເນາະ ໂລກທີ່ວ່າມັນກໍຄືໂລກໄວຣັສອີ່ສັງຫັ້ນແຫຼະ ໄວຣັສຫຍັງວະ ຈຳບໍ່ໄດ້ເນາະ ຊື່ຫຍັງອັນໃດ ທີ່ວ່າເຂົາຕິດໆກັນ ທີ່ວ່າຂ່າວເປັນຄູ່ມື້ນີ້ແຫຼະເນາະ. ກໍຂໍຝາກເຖິງເນາະ ຜູ້ໃດວ່າຊິໄປທາງໃດກະຂໍໃຫ້ປິດຈະມູກເນາະ ໜ້າກາກອະນາໄມນັ້ນເອງເນາະ. ມື້ນີ້ເນາະ ກຸ້ງກະເນາະ ບໍ່ມີ ເວົ້າໝົດແຫຼະ ກຸ້ງຊິພາທຸກຄົນມາກິນຜັດກະເພົາເນາະ. ວັນນີ້ກຸ້ງກະໄດ້ໄປຊື້ຜັດກະເພົາມາກິນເນາະ ເນື່ອງຈາກວ່າບໍ່ຄ່ອຍສະບາຍເນາະ ຮູ້ສຶກແບບວ່າມີນ້ຳມູກຫັ້ນນະ ແບບຕອນເຢັນເນາະ ມັນຮູ້ສຶກແບບຫາຍໃຈບໍ່ຄ່ອຍອອກປານໃດເນາະ ແບບວ່າກໍໄດ້ໄປຊື້ຜັດກະເພົາມາເນາະ. ໄອແດ່ໜ້ອຍໜຶ່ງເນາະ ເວົ້າຊິແຫບໆແດ່ເດີ. ນີ້ ກຸ້ງໄປຊື້ຜັດກະເພົາໝູສັບຄຸກມາເນາະ ຊິມາກິນທຸກຄົນເບິ່ງເດີ. ເຈັບຄໍນຳທຸກຄົນ ຕ້ອງນີ້ ເອົານ້ຳອຸ່ນມາກິນນຳ ເອົາໃສ່ແກ້ວມາ ຕ້ອງກິນນ້ຳອຸ່ນເນາະ. ມື້ອື່ນ ແລ້ວຕ້ອງກິນຢາອີກ ຊື້ຢາມາ ແລ້ວມື້ອື່ນຂ້ອຍນີ້ຊື້ຢານີ້ມາກິນ ຊື້ຢາມາກິນກ່ອນເນາະ ມື້ອື່ນຂ້ອຍໄປຊື້ມາ. ໂອເຄ ກິນກັນເດີ. ແຊບເດີ ປາ ເປັນຫວັດເນາະ ມື້ນີ້ກໍຮູ້ສຶກວ່າສູງຂຶ້ນ ລຳມືໝົດວັນໝົດຄືນເລີຍ. ມື້ແລງນີ້ຮູ້ວ່າຊິນອນໄດ້ຫຼືບໍ່ ຢ້ານຫາຍໃຈບໍ່ອອກ. ກິນກັບຜັດກະເພົານຳກັນເດີ. ແລ້ວກະຄລິບເຕັມເນາະ ທີ່ວ່າກຸ້ງໄດ້ໄປຖ່າຍວັນຜ່ານເອງເນາະ ຄືວັນເສົາທີ່ຜ່ານມານັ້ນເອງເນາະ ວັນມາຄະບູຊານັ້ນເອງເນາະ ເພາະວ່າຄົນນັ້ນຫຼາຍອີ່ຫຼີແຫຼະທຸກຄົນເນາະ. ດຽວຊິລົງຄລິບໃຫ້ເບິ່ງເນາະ ແຕ່ວ່າຕອນນີ້ກະມາເວົ້າ ມາເລົ່າເລື່ອງເຫດການໃຫ້ກ່ອນເນາະ ເພາະວ່າຕອນກຸ້ງຢູ່ວັດເນາະ ກຸ້ງວ່າໄດ້ພາກເນາະ ບໍ່ໄດ້ເວົ້າວ່າດຽງນີ້ຊີ້ນະ ແບບວ່າມັນກະຄົນມັນຫຼາຍແດ່ ຢ້ານເຮົາກະບໍ່ຮູ້ເນາະວ່າເຮົາຖ່າຍຄລິບໄປແລ້ວເຮົາແບບວ່າເວົ້ານຳມັນຮູ້ຍິນຫຼືບໍ່ຊີ້ເນາະ. ກຸ້ງກະເລີຍແບບວ່າບໍ່ໄດ້ເວົ້າເນາະ ບໍ່ໄດ້ພາກວ່າອັນນີ້ແມ່ນຫຍັງ ອັນນີ້ແມ່ນຫຍັງ ເຮົາທ່ຽວຢູ່ໃສຢູ່ໃສເນາະ. ແຕ່ວ່າກະຂໍໃຫ້ທຸກຄົນເບິ່ງຕາມພາບນັ້ນເອງເນາະ ເພາະວ່າກຸ້ງບໍ່ໄດ້ພາກເນາະ ກຸ້ງຖ່າຍຢ່າງດຽວເນາະ. ແຕ່ວ່າປີນີ້ນະ ແບບວ່າຫຼາຍເນາະ ເພາະວ່າຮູ້ສຶກວ່າມັນຫຼາຍ ມັນຕົງກັບວັນພະນຳແດ່ມັ້ງ ແລ້ວກະຕົງກັບວັນເສົາອາທິດເນາະ ເພາະວ່າເຂົາຢຸດກັນນະ ວັນເສົາອາທິດ ແບບວ່າບໍ່ວ່າຊິເປັນໂຮງຮຽນ ບໍ່ວ່າຊິເປັນໂຮງງານ ແລະ ອຸດສາຫະກຳ ເພາະວ່າແຖວນັ້ນມັນກະເປັນພະນັດນິຄົມເອງເນາະ ເພາະວ່າຄົນສ່ວນຫຼາຍເນາະ ວ່າຢູ່ຕົງນັ້ນມັນເປັນຊຸມຊົນໃຫຍ່ນັ້ນນະ. ກິນຕໍ່ເນາະ. ປະມານນັ້ນລະ. ແຊບ. ຝາກເຖິງຜູ້ໃດເນາະ ທີ່ເຂົ້າມາເບິ່ງຄລິບຂອງສາວກຸ້ງປາກເຊເນາະ ຢ່າລືມກົດຕິດຕາມ, ກົດກະດິ່ງ ແລ້ວກໍກົດ Subscribe ເພື່ອບໍ່ພາດຮັບຊົມຄລິບໃໝ່ໆເນາະ ແລ້ວກໍເປັນກຳລັງໃຈໃຫ້ສາວກຸ້ງເນາະ ເພື່ອແບບວ່າຊິສ້າງຄລິບໃໝ່ໆຂຶ້ນມາເນາະ. ກຸ້ງກໍອາຍໆເນາະ ກໍບໍ່ກ້າເວົ້າເນາະ ກໍຄືວ່າໃນຫ້ອງຈັ່ງຊີ້ກໍບໍ່ໄດ້ກ້າເວົ້າແດ່ເນາະ. ຕອນນີ້ກຳລັງຝຶກເນາະ ຝຶກຫັດ ຝຶກແບບວ່າອັດຄລິບນະເນາະ ກໍຍັງອາຍໆຢູ່ເນາະ ບໍ່ກ້າເວົ້າເນາະ ບໍ່ທັນກ້າເວົ້າ ບໍ່ທັນກ້າເລົ່າຫຍັງຫຼາຍເນາະ. ແຕ່ວ່າເລື່ອງກິນ ການກິນຍົວນະ ກຸ້ງບໍ່ຄ່ອຍມີ ເພາະວ່າຕົວກຸ້ງເອງເນາະ ກິນເຜັດບໍ່ຄ່ອຍໄດ້ເນາະ ບໍ່ສາມາດມາກິນຍົວໃຫ້ທຸກຄົນເບິ່ງໄດ້ເນາະ ກິນເຜັດບໍ່ໄດ້ເນາະ. ກໍເລີຍແບບບໍ່ຮູ້ຊິເອົາອັດຄລິບແບບວ່າ ແບບກິນແບບຍົວໆມາໃຫ້ທຸກຄົນເບິ່ງໄດ້ເນາະ. ເຮັດໃຫ້ກິນຜັດກະເພົານີ້ຈ້ະ ຜັດກະເພົາເຜັດໜ້ອຍ. ຍັງຮ້ອນໆຢູ່ເລີຍ. ພໍດຶກໆມາມັນຫາຍໃຈບໍ່ຄ່ອຍອອກນະ ມັກເປັນຫວັດ. ອັນນີ້ນ້ຳອຸ່ນເນາະ. ໂອ້ຍ ສູບນ້ຳມູກນຳທຸກຄົນ ຢ່າວ່າກັນເດີ. ກິນເຂົ້ານຳກັນຈ້າ. ກິນໝົດບໍ່ເນາະ? ອັນນີ້ຊິເບິດລະ ເລີ່ມອີ່ມລະ. ເຜັດ. ຫວານໆ ກິນສອງແບບນີ້. ຕອນນີ້ສຽງເລີ່ມແຫບແລ້ວເນາະ ຕອນນີ້ກຸ້ງກໍເລີ່ມອີ່ມແລ້ວເນາະ. ແລ້ວເນາະ ທ້າຍນີ້ເນາະ ກຸ້ງກໍຈະຂໍຝາກເນາະ ທຸກຄົນນັ້ນແຫຼະເນາະ ຈັ່ງໃດກໍຢ່າລືມຫ່ວງສຸຂະພາບຂອງຕົວເອງແດ່ເດີ ວ່າຊິໄປໃສມາໃສເນາະ ວ່າຊິທ່ານຊິໄປຕະຫຼາດ ຫຼືວ່າໄປທາງໃດເນາະ ຢ່າລືມໃສ່ໜ້າກາກຜ້າອະນາໄມເດີທຸກຄົນເດີ. ເນື່ອງຈາກວ່າກຸ້ງນີ້ກໍແບບວ່າກໍບໍ່ໄດ້ຄ່ອຍໄປໃສເນາະ ແຕ່ວ່າວັນກ່ອນເນາະ ເຮົາກໍໄດ້ແບບວ່າໄປທ່ຽວເນາະ ໄປເຈີຜູ້ຄົນຫຼາຍຄົນນັ້ນແຫຼະເນາະ. ເອົາ ສຽງກໍຮູ້ສຶກວ່າແຫບໆແລ້ວ. ທ້າຍນີ້ເນາະ ກຸ້ງກໍຂໍເນາະ ຝາກເຖິງເນາະ ຜູ້ໃດທີ່ເຂົ້າມາເບິ່ງໃໝ່ເດີ ວ່າກໍຢ່າລືມກົດຕິດຕາມ ກົດກະດິ່ງ ແລ້ວກໍກົດ Subscribe ແລ້ວກໍກົດ Subscribe ເພື່ອເປັນກຳລັງໃຈໃຫ້ສາວກຸ້ງເນາະ ແລະວ່າເຮັດຄລິບໃໝ່ໆ ຫຼືວ່າອີ່ຫຍັງລົງນະ ເພື່ອບໍ່ພາດຄລິບໃໝ່ ເປັນກຳລັງໃຈໃຫ້ສາວກຸ້ງແດ່ເດີ. ທ້າຍນີ້ກໍກຸ້ງກໍຂໍລາຕົວໄປກ່ອນເນາະ ເນື່ອງຈາກວ່າກິນເຂົ້າເລີ່ມອີ່ມແລ້ວເນາະ ແລ້ວກຸ້ງກໍຊິກິນຢາເນາະ ແລ້ວກໍຊິນອນເນາະ ເນື່ອງຈາກວ່າສຽງມັນແບບວ່າ ມັນບໍ່ສາມາດຊິເວົ້າໄດ້ ແຕ່ມັນແຫບໆນະ ມັນເຈັບຄໍເນາະທຸກຄົນເນາະ ແລ້ວກໍຕ້ອງຟ້າວກິນຢາເນາະ. ຈັ່ງໃດກຸ້ງກໍຂໍລາໄປກ່ອນເດີ ຢ່າລືມດູແລສຸຂະພາບທຸກຄົນເດີ ບໍ່ວ່າທ່ານຈະຢູ່ທີ່ໃດເນາະ ຢູ່ໄທ ຫຼືວ່າຢູ່ລາວ ຢູ່ພາກໃດກໍແລ້ວແຕ່ເນາະ. ທ້າຍນີ້ກຸ້ງກໍຂໍລາຕົວໄປກ່ອນເດີ ບາຍບາຍ.